ອາກາດນີ້ຈະອຸ່ນກວ່າມື້ວານນີ້. ບາບີຄິວປາໝຶກນະ ຄື ໃນລະຫວ່າງລໍຖ້າຂຶ້ນເຄື່ອງ ກະຊອກປັກໄຟຊາກແບັດສຳລອງ. ທຸລັກທຸເລຊະເຫຼືອເກີນ ເມົາລະ ຂຶ້ນເຄື່ອງນີ້ມັນຫຼັບຢ່າງດຽວ. 5 ຊົ່ວໂມງກວ່າໆເນາະ ກັບການເດີນທາງ ສຸດທ້າຍກໍມາແລ່ນທີ່ສະໜາມບິນອິນຊອນ ເກົາຫຼີໃຕ້ເນາະ. ອອກຈາກ ຕມ ໄດ້ແລ້ວກໍບໍ່ຫຼາຍເລື່ອງເນາະ ເຮົາກໍມາຫາວິທີເຂົ້າເມືອງເລີຍ ເຊິ່ງມັນກໍມີຫຼາຍບໍລິການຢູ່ ບໍ່ວ່າຊິເປັນແທັກຊີ ລົດບັສ ເມໂທຣ ແຕ່ວ່າອ້າຍເລືອກເປັນເມໂທຣເນາະ ເບິ່ງມັນແບບວຸ່ນວາຍດີ. ອັນດັບແລກກໍຕ້ອງໄດ້ມາຊື້ T-Money Card ເພາະວ່າບັດນີ້ແມ່ນສາມາດໃຊ້ຕິກຂຶ້ນຕິກລົງລົດເມໂທຣໄດ້ທົ່ວເມືອງເລີຍເນາະ. ກໍລະນີຮອດມື້ຊິບິນກັບ ແຕ່ວ່າເງິນຢູ່ໃນບັດຍັງເຫຼືອເນາະ ອາລົມວ່າເງິນຫຼາຍ ຫຼາຍແຮງ ໃຊ້ຈັ່ງໃດກໍບໍ່ເບິດຊີ້ນະ ສຸກໍໄປຣີຟັນຄືນຢູ່ສະໜາມບິນຊັ້ນໜຶ່ງເນາະ ຈະມີຮ້ານສະດວກຊື້ໃຫ້ບໍລິການຢູ່ຫັ້ນວ່າຊັ້ນຊະ. ແລະຈຸດທີ່ຢູ່ນີ້ກໍເປັນສະຖານີເມໂທຣເນາະ ເຊື່ອມລະຫວ່າງສະໜາມບິນເຂົ້າສູ່ໂຕເມືອງ. ເຊັກອິນເຂົ້າທີ່ພັກຮຽບຮ້ອຍແລ້ວ ກໍບໍ່ມີຫຍັງຫຼາຍເນາະ ຫາແນວງ່າຍໆກິນກໍຄືຈິບເບຍເບົາໆ ບໍ່ໄດ້ໄປເລາະໃສມື້ນີ້ ເນື່ອງຈາກວ່າອາກາດທາງນອກໜາວຫຼາຍເນາະ -8 ຫາ -10 ອົງສາ ເຢັນຈົນຫຳກະດ້າງ ຍັງປັບໂຕບໍ່ໄດ້ເທື່ອ ບວກກັບເດີນທາງມາໄກເນາະ ແລ້ວກະເມື່ອຍແດ່ ກະເລີຍເລືອກເປັນມື້ອື່ນຈຶ່ງອອກໄປເລາະຫຼິ້ນເລາະກິນຕາມອັດທະຍາໄສ. ເລີ່ມຕົ້ນມື້ໃໝ່ກະບໍ່ຫຼາຍເລື່ອງເນາະ ອ້າຍກະໄດ້ມາລອງຮ້ານ Barbecue Chicken and Beer ເບິ່ງຈາກຣີວິວກະການກິນທອດຂາໄກ່ແກ້ມກັບເບຍນີ້ ຖືວ່າເປັນທີ່ນິຍົມຂອງຄົນເກົາຫຼີເລີຍກໍວ່າໄດ້ເນາະ. ເພາະສະນັ້ນຜູ້ໃດມາທ່ຽວເກົາຫຼີນີ້ກໍຈະເຫັນຮ້ານປະມານນີ້ນີ້ ຢາຍທົ່ວໂຕເມືອງເລີຍ ແລ້ວກໍຈະມີແບຣນດັງໆປະມານສາມສີ່ແບຣນເນາະ ທີ່ມີສາຂາທົ່ວປະເທດ. ແລະທີ່ອ້າຍສັ່ງໄປກໍເປັນສູດດັ້ງເດີມເນາະ ກັບສູດຊອດເຜັດຂອງທາງຮ້ານ. ຫຼັງຈາກສວບໄປຄຳໜຶ່ງແລ້ວກໍສຳຜັດເຖິງຄວາມກອບນອກນຸ້ມໃນເນາະ ເນື້ອຮ້ອນໆເຢິມໆ ສຸກພໍດີ ຖືວ່າສົມຄຳລ່ຳລື. ສ່ວນໂຕຊອດເຜັດນີ້ມັນຢາກຫວານເກີນໄປເນາະ ໂດຍສ່ວນໂຕແລ້ວບໍ່ມັກປານໃດ. ຫຼັງຈາກອີ່ມແລ້ວກໍອອກມາຍ່າງສຳຜັດກັບບັນຍາກາດຫິມະໂປຣຍປາຍລົງມາໃນມື້ທີ່ເໜັບໜາວ. ອັນນີ້ກໍເປັນໄຟເຂົາເຈົ້າເຮັດແບບ ໜ້າຈະຕ້ອນຮັບປີ 2026 ມີຫິມະຕົກຢູ່ ແຕ່ວ່າອາກາດນີ້ຈະອຸ່ນກວ່າມື້ວານນີ້. ມື້ວານນີ້ຢູ່ໃນລະດັບ -8 -9 ອົງສາ. ມື້ນີ້ມີຫິມະຕົກ ໜ້າຈະຕົກມື້ນີ້ ແລ້ວກໍມື້ອື່ນ ສອງມື້. ຖ້າຖາມເບິ່ງຢູ່ເຄົາເຕີໂຮງແຮມຄື ມັນເປັນງວດແລກຂອງປີເລີຍທີ່ຕົກມື້ນີ້ຫັ້ນນະ. ເຊີໄພຣສ໌ ບໍ່ຄິດວ່າຊິເຈີ ເຈີເສີຍ. ກໍໄດ້ບັນຍາກາດອີກແບບໜຶ່ງເນາະ. ບໍ່ໄດ້ເຈີຫິມະມາຫຼາຍປີລະ. ຍ່ານທີ່ອ້າຍເລາະຢູ່ນີ້ແມ່ນຍ່ານຮອງແດເນາະ ຖືວ່າເປັນແລນມາກຈຸດໜຶ່ງຂອງກຸງໂຊລກໍວ່າໄດ້. ນັກທ່ອງທ່ຽວນິຍົມມາກັນເນາະ ບໍ່ວ່າຈະເປັນການເລາະຊັອບປິງ ເລາະກິນ ແລ້ວກໍຈະມີອີກຍ່ານກິນດື່ມ ຖືວ່າປາຕີ້ກັນເບິດຄືນຊອດແຈ້ງເລີຍ. ບວກກັບວ່າໂຊນນີ້ແມ່ນໃກ້ກັບມະຫາວິທະຍາໄລເນາະ ກໍຈະເຫັນພວກບັນດາໄວລຸ້ນນັກສຶກສາ ພວກເຮີໝອຍປາກົດກາຍ ຖືວ່າຕະຫຼອດທັງຄືນ. ປະມານວ່າບໍ່ແຈ້ງບໍ່ກັບເນາະ ນຳແສງສະຫວ່າງເຂົ້າບ້ານກັນເລີຍທີດຽວ. ເບິ່ງຈາກສະພາບບ້ານເມືອງເຂົາເຈົ້າແລ້ວກໍຖືວ່າສະອາດສະອ້າງເນາະ ເປັນລະບົບລະບຽບດີ. ບວກກັບວ່າມາຖືກໃນຊ່ວງຫິມະຕົກແບບນີ້ກໍແຮງງາມໄປອີກຕື່ມເນາະ ບໍ່ວ່າຈະເປັນຖ່າຍຮູບບໍ ຫຼືວ່າຍ່າງເລາະອີ່ຫຍັງຊີ້ ມັນໄດ້ບັນຍາກາດແບບໂຄດຄູລ. ຫຼັງຈາກຍ່າງເລາະໄດ້ໄລຍະໜຶ່ງຈົນທ້ອງຍ່ອຍແລ້ວ ບັນຍາກາດແບບນີ້ຄືຊິໜີບໍ່ມົ້ມ ດາດຊີ້ນ ພາສາອັງກິດເວົ້າວ່າ Korea Barbecue. ບໍ່ຫຼາຍເລື່ອງເນາະ ເຈີຮ້ານໃດເອົາຮ້ານນັ້ນກ່ອນເລີຍ. ສັ່ງອາຫານໄປແລ້ວກໍສາກດ້ວຍເບຍຕໍ່. ຢາກບອກວ່າກໍລະນີມາກິນຜູ້ດຽວແບບອ້າຍນີ້ນະ ເຂົາຈະມີໃຫ້ສັ່ງເນື້ອນີ້ຂັ້ນຕ່ຳສອງຢ່າງເນາະ ບໍ່ຊັ້ນເຂົາບໍ່ຂາຍໃຫ້. ກໍຈຳເປັນໄດ້ສັ່ງໝູສາມຊັ້ນກັບເນື້ອງົວມາ ກິນບໍ່ເບິດກໍຕ້ອງໄດ້ກິນ ເສຍດາຍຂອງ ເພາະຈ່າຍແພງແລ້ວ. ເລີ່ມຕົ້ນເຊົ້າວັນໃໝ່ທີ່ໃກ້ຈະຄ່ຳແລ້ວເນາະ ເນື່ອງຈາກວ່າຕອນກາງຄືນອ້າຍດີດຢ່າງດຽວ ຕອນກາງເວັນນອນ ສ່ວນຊິອອກໂຮງແຮມໄດ້ກໍຄ່ອຍຄ່ຳຍາມແລງແບບນີ້ແລ້ວ. ຢາກບອກວ່ານີ້ເປັນການກັບມາຄັ້ງທີສອງຂອງອ້າຍເນາະ ທີ່ປະເທດເກົາຫຼີໃຕ້ ຄັ້ງແລກກໍຕັ້ງແຕ່ປີ 2017 8 ປີທີ່ແລ້ວ. ເພາະສະນັ້ນການມາທ່ຽວຄັ້ງນີ້ກໍເນັ້ນເປັນແບບເລາະຫຼິ້ນ ເລາະກິນ ເລາະເມົາຢ່າງດຽວເນາະ ບໍ່ມີແຜນການຕາຕະລາງທ່ອງທ່ຽວທີ່ຊັດເຈນ ວ່າຕ້ອງໄປບ່ອນນັ້ນ ໄປສະຖານທີ່ນີ້ ຕົງຕາມເວລາ ບໍ່ມີເລີຍເນາະ. ອາລົມປະມານວ່າຢາກໄປໃສກໍໄປ ຢາກກິນກໍນອນ ຢາກນອນກໍກິນ ແບບລວນໄປເບິດຊີ້ນະ ປະມານວ່າແລ້ວແຕ່ມຶງເລີຍຊະອ້າຍ. ແລະມື້ນີ້ກໍເປີດສາກມາທີ່ມຽງດົງ Shopping Street ເນາະ. ຈຸດເດັ່ນຂອງຍ່ານນີ້ກໍຊິເປັນພວກ Food Street ເນາະ ເປັນພວກຂາຍເຄື່ອງຂາຍຂອງຕາມທາງຍ່າງ ອາລົມປະມານແບບຕະຫຼາດມືດ ຕະຫຼາດນັດຫຍັງປະມານນີ້. ນັກທ່ອງທ່ຽວຕ່າງຊາດນິຍົມມາຊັອບປິງ ມາເລາະຊິມ Street Food ກັນເນາະ. ສ່ວນອາຫານທີ່ເຂົາເຈົ້າຂາຍກໍຫຼາກຫຼາຍເລີຍເນາະ ຄົບເຄື່ອງ ບໍ່ວ່າຈະເປັນຂອງຫວານ ຂອງມັນ ຂອງທອດ ກຸ້ງ ຫອຍ ປູ ປາ ບາບີຄິວ ຖືວ່າ ເຕັມລະບົບເລີຍ. ບາບີຄິວທອດກໍມີ ມີຮອດປາໝຶກນຳ. ມາລອງກຸ້ງກັນ. ແຕ່ລະຢ່າງທີ່ອ້າຍລອງກິນນີ້ ຢາກວ່າຫຼັງຈາກປຸງແຕ່ງແລ້ວ ເຂົາເຈົ້າກໍໃຊ້ແກັສເບີນແບບນີ້ທຸກເມນູເນາະ ເພື່ອໃຫ້ໄດ້ຄວາມຫອມ. ຢາກວ່າເຂົ້າທ່າກວ່າໝູ່. ແລ້ວນີ້ຈະມາໂຜທີ່ຍ່ານອີແທວອນ ເປັນໂຊນທີ່ເຂົາເຈົ້າປາຕີ້ກັນ ທີ່ວ່າມີຊື່ສຽງເລື່ອງກິນດື່ມເນາະ ພວກຮ້ານບາ ພວກຮ້ານຫຍັງ ຖືວ່າເຕັມສອງຂ້າງທາງ ຮ້ານອາຫານ ບາ ຜັບຫຍັງຕ່າງໆ ຖືວ່າປາຕີ້ກັນຢັນສະຫວ່າງເລີຍ. ຈາກການທີ່ອ້າຍຍ່າງສຳຫຼວດໄປຫຼາຍຮອບແລ້ວ ກໍເຫັນໄດ້ວ່າມີແຕ່ແນວຂາວໆງາມໆເນາະ ສາວສວຍໜຸ່ມຫຼໍ່ ຝຣັ່ງຫົວດຳຫົວດອນ ສາວຊາ ບ້ານໃຕ້ບ້ານເໜືອ ແມ່ນມາກອງຢູ່ໂຊນນີ້ເບິດ. ຖືວ່າຖືກໃຈສາຍປາຕີ້ກັນເລີຍທີດຽວ. ອາລົມປະມານຮ້ານບາຊາກຸຣະວັງວຽງບ້ານເຮົາ. ບໍ່ມີຫຍັງຫຼາຍ ກິນແລ້ວກໍເລາະ ເລາະແລ້ວກໍກິນ. ດາດຊີ້ນຕ້ອງຄູ່ກັບເຫຼົ້າຊອຍຈຸ ສາກົນເພິ່ນເອີ້ນວ່າໂຊຈູ. ມັນເປັນຊິກເນເຈີຂອງເກົາຫຼີເພິ່ນວ່າຊັ້ນຊະ. ແລ້ວກໍຕໍ່ດ້ວຍເບຍສົດ ສະຫຼັບກັນໄປ ສະຫຼັບກັນມາ ຕາເວັນຕັດບົວລະພາ ບໍ່ເສຍເສັ້ນກໍໃຫ້ມັນຮູ້ໄປ. ມາຕໍ່ມື້ໃໝ່ທີ່ລຳຄອງຊອງເກຊອນເນາະ. ຜົນຂ້າງຄຽງຈາກການເມົາໜັກມື້ວານນີ້ກໍຄືນອນເບິດມື້ ຊົ່ວຊິອອກໂຮງແຮມໄດ້ກໍຟ້າມືດພໍດີ. ຈຸດນີ້ກໍເປັນແລນມາກໜຶ່ງທີ່ນັກທ່ອງທ່ຽວນິຍົມມາເຊັກອິນຖ່າຍຮູບກັນເນາະ. ອ້າຍແນະນຳໃຫ້ສູ່ພາກັນມາສຳຜັດບັນຍາກາດຕອນກາງເວັນດີກວ່າເນາະ ເພາະຈະໄດ້ມີເວລາຍ່າງເລາະໄປແຕ່ລະຈຸດແຕ່ລະຈຸດຕາມລຳຄອງ ຖ່າຍຮູບອອກມາກໍຈະສວຍງາມກ່ອນຕອນກາງຄືນ. ແຕ່ກໍບໍ່ໄດ້ໝາຍເຖິງຕອນກາງຄືນມັນຊິແຍ່ສະເໝີໄປເນາະ ມັນກໍມີມົນສະເໜ່ຄົນລະຟີລກັນກັບຕອນກາງເວັນ ເພາະວ່າແຕ່ລະຈຸດຕາມລຳຄອງເຂົາເຈົ້າກໍຕົບແຕ່ງດ້ວຍໄຟແສງສີແຕກຕ່າງກັນໄປ. ຕາມກ້ອງສະພານບ່ອນທີ່ມືດສະໜິດ ເຂົາເຈົ້າກໍຫຼິ້ນດ້ວຍໄຟສາຍແຕ່ນ້ຳຂຶ້ນມາ ກາຍເປັນພາບເຄື່ອນໄຫວແບບນີ້ເນາະ. ຖືວ່າງາມໄປຄົນລະແບບເນາະ ເຮົາຊິບໍ່ສາມາດຫາເບິ່ງງານແບບນີ້ໄດ້ເລີຍ ຖ້າເຮົາມາຕອນກາງເວັນ. ມາຕໍ່ທີ່ດົງແດມັນດີໄຊພລາຊາເນາະ ເປັນງານສະຖາປັດຕະຍະກຳທີ່ພິລຶກກຶກກື. ເບິ່ງຢ່າງໜຶ່ງຄ້າຍໆຄືຍານອະວະກາດເອລຽນ ຫຼືບໍ່ຊັ້ນກໍແມ່ນສູນບັນຊາການໂອເຣນເຈີຫຍັງຈັກຢ່າງນີ້ແຫຼະ. ອ້າຍກໍບໍ່ຊ່າງອະທິບາຍໃຫ້ສູ່ຟັງຄືກັນ ເອົາເປັນວ່າຕາມທີ່ເຫັນນຳພາບນີ້ເລີຍ ເພາະວ່າເຫັນມັນໂຜຢູ່ໃນລິສເນາະ ສະຖານທີ່ທີ່ຄວນໄປ ຖ້າໃຜມາທ່ຽວກຸງໂຊ. ອ້າຍກໍເລີຍມາແວະເຊັກອິນຖ່າຍຮູບເນາະ ອັບເດດຍ່າງອ້ອມຂ້າງສະຖານທີ່ນີ້ເບິ່ງວ່າມີຫຍັງປ່ຽນແປງໄປຫຼາຍບໍ່ ເພາະວ່າຄັ້ງລ່າສຸດມາກໍຕັ້ງແຕ່ 2017 ກໍເຫັນໄດ້ວ່າທຸກຢ່າງຍັງເດີມໆເນາະ ບໍ່ມີຫຍັງປ່ຽນແປງໄປຫຼາຍ ກໍເລີຍປະມັນໄວ້ບ່ອນເກົ່ານີ້ແຫຼະ. ເຮົາໄປຊອກກິນເບຍຕໍ່ດີກວ່າ. ມາລອງນັ່ງຮ້ານອາຫານແຄມທາງຂອງເກົາຫຼີເບິ່ງເນາະ. ລັກສະນະກໍເປັນສະໄຕຄືຮ້ານຊົ່ວຄາວ ສາມາດພັບອອກພັບເຂົ້າໄດ້ຕະຫຼອດ. ນັ່ງຈິບເບຍເບົາໆ ເປີດກັບແກ້ມດ້ວຍຕັອກໂປກິເນາະ ເປັນເມນູຍອດຮິດຂອງຄົນເກົາຫຼີ. ຜູ້ໃດມາຕ້ອງໄດ້ມາລອງ ແລ້ວຈະຮູ້ສຶກ. ສ່ວນຕົວອ້າຍບອກບໍ່ໄດ້ ສູຕ້ອງມາລອງເອງ. ປາສະຈາກບໍ່ໄດ້ ມັນກໍຕ້ອງມີເມນູທີ່ແຊບແດ່ບໍ່ແຊບແດ່ປະປົນກັນໄປຊັ້ນລະ. ສິ່ງທີ່ເຮັດໄດ້ຕອນນີ້ກໍມີແຕ່ແກ້ຄາວດ້ວຍການຫຼິ້ນເລື້ອຍໆ ຫຼິ້ນຖີ່ໆ ວ່າຊັ້ນຊະ. ຫຼັງຈາກກັບທີ່ພັກແລ້ວ ກໍຈຳເປັນໄດ້ເອົາເຄື່ອງອອກມາຊັກຮອບດຶກເນາະ ເນື່ອງຈາກຫຼາຍມື້ທີ່ຜ່ານມານີ້ ຈັດແຕ່ປີ້ງຍ່າງເກົາຫຼີຫຼາຍ ເສື້ອນີ້ມີແຕ່ກິ່ນຊີ້ນດາດ. ນຸ່ງບາດໃດລະວ່າແມ່ນອີ່ມເຂົ້າເລີຍ ຄວາມວ່າກິ່ນມັນແຮງ ເລີຍຈຳເປັນໄດ້ເອົາອອກມາຊັກເນາະ ເພາະວ່າເອົາເຄື່ອງມາໜ້ອຍ. ເລີ່ມຕົ້ນແລງຂອງມື້ໃໝ່ ອ້າຍກໍມາທີ່ໂຊທາວເວີເນາະ. ຫຼາຍຄົນກໍຊິຮູ້ຈັກສະຖານທີ່ນີ້ດີ ຈາກໃນໜັງບໍ ຈາກໃນຊີຣີ ຈາກໃນຣີວິວອີ່ຫຍັງຕ່າງໆເນາະ ບ່ອນທີ່ຫຼາຍໆຄົນພວກຄັ່ງຮັກມາເກາະກະແຈກັນ. ກະໃນລະຫວ່າງທາງກະມີຄົນມາອອກກຳລັງກາຍ ມີນັກທ່ອງທ່ຽວ ມີຄູ່ບ່າວສາວມາຈູຈີກັນ. ນີ້ຍອດເທິງຫັ້ນ ຟັງຈາກສຽງເວົ້າແລ້ວ ມັນຊິລອດບໍ່ນີ້? ເມື່ອຍ ຍ່າງຂຶ້ນມາໄດ້ເຕີບໜຶ່ງແລ້ວເດນີ້. ມັນມີກະເຊົ້າໃຫ້ຂຶ້ນຢູ່ ແຕ່ວ່າ ເຮີ້ຍ ມັນບໍ່ຈິງ ລະດັບນີ້ຢູ່ແລ້ວ ມັນຕ້ອງຍ່າງຂຶ້ນ ຕາມອອກກຳລັງກາຍ. ທີ່ຈິງມັນກໍມີຫຼາຍທາງຂຶ້ນຢູ່ເນາະ ເພາະມາຊຸດກ່ອນນີ້ຮູ້ສຶກວ່າບໍ່ໄດ້ຂຶ້ນທາງນີ້ ມັນອາດຈະຂຶ້ນອີກຟາກໜຶ່ງ. ແລະໃນທີ່ສຸດ ໂອ້ ບໍ່ຕາຍຍັງໜ້ອຍໜຶ່ງ ຈົນໄດ້ແກ້ເສື້ອ ເຫື່ອຍ້ອຍກັບບາດ. ພໍດີຂຶ້ນມາຮອດ ພໍດີຄ່ຳ ພໍດີໄດ້ວິວຕອນກາງຄືນ ກັບຟ້າກຳລັງສາງໆເນາະ ບໍ່ເຖິງຂັ້ນກາງຄືນ. ນີ້ ໂຊທາວເວີ ໂຕນັ້ນໜ້າຈະແມ່ນໂຕເກົ່າ ເສົາສົ່ງສັນຍານ ໂຕນີ້ແມ່ນໂຕໃໝ່. ຂຶ້ນໄປຊັ້ນເທິງມັນກໍຈະມີເປັນ ໜ້າຈະເປັນສະໄຕແບບເປັນຮ້ານອາຫານ ເປັນບາ ເປັນຫຍັງຊີ້ນະ ແລ້ວກໍໄດ້ເສຍປີ້ຂຶ້ນໄປ ປະມານນັ້ນ. ສຽງກໍບໍ່ຢາກມີລະ. ພາຍໃນນີ້ເນາະ ກໍຈະມີບ່ອນຊື້ປີ້ຂຶ້ນໄປຈຸດທັອບ ແລ້ວກໍມີພວກຮ້ານສະດວກຊື້ ແລ້ວກໍຈະມີພວກສະໄຕແບບ ເຂົາເອີ້ນຈັ່ງໃດ ສະໄຕຫ້າງ ສັບພະສິນຄ້າ ຂາຍເຄື່ອງຂາຍຂອງໄປຫຍັງໄປຊັ້ນແຫຼະ ຂອງທີ່ລະນຶກຫຍັງຕ່າງໆ ແລ້ວກໍມີຟູດຄອດ. ຈາດານ ແລະນີ້ກໍຄືໂຊນທີ່ຄູ່ຮັກບ່າວສາວເນາະ ທີ່ເພິ່ນຂຶ້ນມາແລ້ວໃຫ້ຄຳໝັ້ນສັນຍາຕໍ່ກັນ ຂຽນບັນທຶກລົງໃນກະແຈ ແລ້ວລັອກໄວ້ ນະ ຈຸດໆນີ້. ອາລົມປະມານວ່າ ອ້າຍຮັກນ້ອງຫຼາຍກວ່ານ້ອງຮັກອ້າຍ, ຄວາມຮັກນ້ອງທີ່ມີໃຫ້ອ້າຍຫຼາຍກວ່າເມັດຊາຍອີກ, ບໍ່ວ່າຊິເປັນທະເລ, ມະຫາສະໝຸດ, ທ້ອງຟ້າ ຫຼື ໜ້າຜາສູງ ກໍບໍ່ສາມາດຂວາງກັ້ນຄວາມຮັກຂອງເຮົາໄວ້ໄດ້. ປານນັ້ນພຸ້ນນະສູ. ແຕ່ຕາມທີ່ອ້າຍດູໝໍເບິ່ງແລ້ວນີ້ 70% ຂອງພວກມາຄ້ອງກະແຈນີ້ແມ່ນຖືວ່າແປັດເບິດເນາະ ບໍ່ໄດ້ກັນຈັກຄູ່. ເພາະອ້າຍກໍເປັນໜຶ່ງໃນຫັ້ນ. ສົມນ້ຳໜ້າສູ ຊ່ອຍບໍ່ໄດ້ ແນວຮອຍດາກບໍ່ຖືກກັນເອງ. ເປັນຈັ່ງໃດລະນໍຄວາມຮັກ? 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 ສຳລັບຄູ່ໃດມາຄ້ອງແລ້ວສົມຫວັງ ອ້າຍກໍດີໃຈນຳເນາະ ຂໍໃຫ້ຮັກກັນຈົນຟ້າດິນສະຫຼາຍ. ຫຼັງຈາກເລາະຢູ່ນອກແລ້ວ ມັນໜາວໂພດ ກໍເຂົ້າມາໃນຕຶກຊອກແນວກິນ ບໍ່ໄດ້ກິນເຂົ້າເທື່ອ. ຕອນນີ້ກຳລັງລໍຖ້າອາຫານຢູ່ ກິນກິມຈິໄປກ່ອນ. ເປີດຕອນຂັບລົດ ຄາສເບຍ. ນີ້ມາແລ້ວ ວ້າວ ໜ້າກິນ. ມັນເປັນແບບ ເອີ້ນຈັ່ງໃດ ເປັນເຊັດຕາມສະໄຕເກົາຫຼີເນາະ ເປັນໝູປີ້ງ ຈັກມັນປີ້ງທ່າໃດບຸລະ ມີຊຸບໃຫ້ ມີເຂົ້າ ມີກິມຈິ ເຕີມພະລັງກ່ອນ. ຫຼັງຈາກກິນເຂົ້າແລ້ວ ອ້າຍກໍຍ່າງມາເລາະຢູ່ທີ່ຕຶກຊັ້ນລຸ່ມຂອງໂຊທາວເວີເນາະ. ນອກຈາກຈະມີການຄ້ອງກະແຈແລ້ວ ກໍຍັງມີເປັນແບບຖ່າຍຮູບສະຕິກເກີ ແລະ ສາມາດເອົາມາຕິດແປະຕາມຝາຜະໜັງແບບນີ້ໄດ້ ແລ້ວກໍສາມາດຂີດຂຽນລວດລາຍເນາະ ບອກຄວາມໃນໃຈ ເຊັ່ນລາຍຊື່ໃສ່ຝາຜະໜັງນີ້ໄດ້ເຊັ່ນກັນ. ຄັນແມ່ນບ້ານເຮົາ ສະຖານທີ່ທີ່ເໝາະແບບນີ້ກໍຊິເປັນປະມານວ່າຫ້ອງນ້ຳໂຮງຮຽນເນາະ ເວລານັ່ງຂີ້ຢູ່ກໍຂຽນດ່າກັນ ຂຽນບອກຄວາມໃນໃຈ ຂຽນເຍີ້ຍກັນ ແນວນັ້ນແນວນີ້ ປະມານນີ້ນະສູ ສູສຳນຶກພາບອອກຢູ່ຫວາ? ຈັ່ງໃດກໍໄດ້ມາລະ ອ້າຍກໍເລີຍຂຽນໄວ້ຈັກຂໍ້ຄວາມໜຶ່ງຊະ ບາງເທື່ອສູໄປລະໄປຊອກອ່ານເບິ່ງໃຫ້ແດ່ວ່າຍັງເຫັນບໍ່ຂໍ້ຄວາມນີ້. ແນ່ ຂາລົງຍ່າງບໍ່ໄຫວລະ ອີກຢ່າງກໍມືດແດ່ ຊື້ປີ້ກະເຊົ້າ ຂີ່ລົງໄປເອົາ. ອອກຈາກໂຊທາວເວີແລ້ວກໍມາແວະເຊັກອິນທີ່ຍ່ານກັງນຳເນາະ. ບັນຍາກາດກາງຄ່ຳກາງຄືນແບບນີ້ ຍ່າງເລາະຊົມໄຟແສງສີຈັກເລັກຈັກໜ້ອຍ. ໂຊນນີ້ເປັນໂຊນເມືອງໃໝ່ເນາະ ເພາະສະນັ້ນກໍຈະສັງເກດເຫັນຕຶກອາຄານຫ້າງຮ້ານສູງໆໃຫຍ່ໆ ມີລັກສະນະທັນສະໄໝເນາະ ລວມໄປເຖິງພູມິທັດໂຕເມືອງ ບໍ່ວ່າຈະເປັນທາງຍ່າງນີ້ກໍຈະສັງເກດເຫັນໄດ້ເຖິງປ້າຍໂຄສະນາເນາະ ເປັນປ້າຍໄຟທີ່ເປັນຈໍດິຈິຕອນເລີຍ ແລ້ວກໍຕາມສອງຂ້າງທາງນີ້ມັນກໍຈະມີການອອກແບບແບບຊຸມບ່ອນໃຫ້ເຮົານັ່ງພັກຜ່ອນອີ່ຫຍັງຕ່າງໆເນາະ ກໍຖືວ່າສຳຜັດໄດ້ເຖິງກິ່ນໄອແບບຄວາມທັນສະໄໝຫັ້ນນະ. ຫຼາຍໆຄົນກໍຊິຮູ້ຍ່ານນີ້ຈາກຜົນງານເພງກັງນຳສະຕາຍເນາະ ທີ່ໂດ່ງດັງໃນອະດີດ. ໂອ້ ໃນສະໄໝນັ້ນຢາກບອກວ່າເຕັ້ນແທ້ເຕັ້ນວ່າເນາະ ສຳລັບເພງນີ້ຖືວ່າໂດ່ງດັງໄປລະດັບໂລກເລີຍ. ມື້ສຸດທ້າຍຂອງອ້າຍແລ້ວເນາະ ຂອງການແອບນຽນເປັນຄົນເກົາຫຼີ ອັນຍອງຢູ່ນີ້ມາຫຼາຍມື້ພໍສົມຄວນ. ມື້ນີ້ພໍດີມີໄຟລ໌ບິນກັບຕອນກາງຄືນ ຕ້ອງໄດ້ຕື່ນແຕ່ຕອນເວັນເນາະ ເຜື່ອເວລາໄວ້ອອກມາຍ່າງເລາະຊື້ເຄື່ອງຊື້ຂອງຝາກຈັກເລັກຈັກໜ້ອຍ ຢູ່ທີ່ຍ່ານຮອງແດຄືເກົ່າເນາະ ເພາະວ່າອ້າຍພັກຢູ່ໂຊນນີ້. ກະຍ່ານນີ້ກະຢ່າງທີ່ຮູ້ເນາະ ເຄື່ອງເສື້ອຜ້າແຟຊັ່ນຍິງຊາຍຄົບເຄື່ອງເບິດ ບໍ່ວ່າຈະເປັນເຄື່ອງສຳອາງ ຂອງໃຊ້ໄວລຸ້ນທີ່ຮິດໆກັນ ກໍສາມາດຊອກຊື້ຊອກຫາໄດ້ໃນຍ່ານນີ້. ລວມໄປເຖິງຮ້ານອາຫານທົ່ວໄປ, ຮ້ານປີ້ງຍ່າງໂດຍສະເພາະ, ຜັບບາ, ຄາເຟ, ຄອບຟີຊັອບ ສາມາດເລືອກກິນ, ເລືອກນັ່ງ, ເລືອກຊິວໄດ້ຕາມຄວາມຄລັ່ງໄຄຂອງໃຜມັນເນາະ. ສ່ວນອ້າຍກໍບໍ່ມີຫຍັງຫຼາຍ, ຍ່າງເລາະຂັ້ນເວລາ ສ່ຳສາຮອດໂມງໄປສະໜາມບິນ. ເຢ ຕອນນີ້ກໍຢູ່ທີ່ສະໜາມບິນອິນຊອນເນາະ, ໄດ້ເວລາບັກເກົາຫຼີໃຫຍ່ກັບບ້ານລະ. ມາເນົາຢູ່ນີ້ກໍຖືວ່າ 11 ມື້, ມື້ທີ 12. ສະໜາມບິນກະໃຫຍ່ໂຕດີ, ຊົງແບບຄ້າຍໆຄືແບບສຸວັນນະພູມ, ແຕ່ກະຄົນລະແບບກັນ. ທຣິບນີ້ກະບໍ່ໄດ້ມີແຜນອີ່ຫຍັງແບບຕາຍໂຕເນາະ, ເພາະວ່າມັນເປັນທຣິບທີ່ແບບວ່າ ຈັດສົ່ງທ້າຍປີ, ທຣິບສຸດທ້າຍຂອງປີແລ້ວ, ແລ້ວກະອີກຢ່າງແມ່ນຖືກຊ່ວງວັນເກີດຕົວເອງ, ກໍເລີຍແບບປິດວັນເກີດຕົວເອງເລີຍ, ບໍ່ໄດ້ສົນຫາຫຍັງ, ແບບໄປກໍມີແຕ່ເມົາຢ່າງດຽວ, ເລາະກໍບໍ່ຄ່ອຍໄດ້ປານໃດ, ເພາະວ່າມື້ໃດກໍມີແຕ່ເມົາ, ອອກຈາກໂຮງແຮມກໍລະດັບແບບຈົນຊິຄ່ຳແລ້ວນະ. ແຕ່ລະມື້ ກໍເລີຍແບບວ່າບໍ່ມີແຜນຫຍັງເລີຍ ແບບຈັບຈູດ ກະນັ້ນແຫຼະ ມົວຄັກ. ແລ້ວພົບກັນໃໝ່ປະເທດຕໍ່ໄປ.